ເອົາເຕະ. ເອົາ ອອກກ້ອງ. ເປີດຄລິບມາເຫັນການກະກຽມເຄື່ອງຂອງ ຊິພາກັນໄປຫຼິ້ນຢູ່ໂຮງນ້ຳຮອກ. ເປັນເຄື່ອງປຸງເຮົາເນາະ ເຄື່ອງແຕ່ງກິນຂອງເຮົາ. ພ້ອມແລ້ວ ອອກເດີນທາງກັນເລີຍ ໄປນຳລົດໄຖນາເນາະ. ອັນນີ້ເຮົາອອກມາທາງຊອຍນາເຮືອງ ອອກທາງໃຫຍ່ເນາະ ທາງລາດຍາງ ແລ້ວໄປອີກນິດໜ້ອຍໜຶ່ງ ເຮົາຈະເຂົ້າໄປທາງຂຸຂະ ແລ້ວກໍທາງຂີ້ຕົມ. ຕອນນີ້ກຳລັງເລີ່ມເຂົ້າທາງບໍ່ດີ ທາງຂຸຂະເນາະ ທາງເປັນຂີ້ຕົມ ທີ່ເຂົ້າໄປທາງໃນປ່າ ທີ່ຈະຂຶ້ນໄປຫົວນ້ຳ ເປັນຈັ່ງໃດ ລອງໄປເບິ່ງນຳກັນ. ມັນກໍຈະມີວິວສອງຂ້າງທາງດ້ວຍປ່າໄມ້ງາມໆ ແລະ ທົ່ງນາງາມໆເນາະ. ເຂົ້າມາອີກບໍ່ດົນກໍເລີ່ມມາຈົບທາງຂີ້ຕົມ ທາງລົມແລ້ວເນາະ. ທາງກໍຈະເປັນປະມານນີ້ ສອງຂ້າງທາງເປັນຕົ້ນໄມ້ ປ່າໄມ້ຊ້າງຂອງຊາວບ້ານເນາະ. ແລ້ວມາຈົບໃສ່ທົ່ງນາທີ່ກຳລັງຂຽວງາມ ແລະ ໄດ້ເລີ່ມມາຈົບໃສ່ດອຍສູງເນາະ ທີ່ລົດເຮົາຂຶ້ນບໍ່ໄດ້ ຈະປັ່ນຂຶ້ນເລີຍ ຈະໄດ້ຢູ່ຂຶ້ນໜ້ອຍໜຶ່ງ ແຕ່ຜູ້ຍິງເຂົາໄດ້ນັ່ງຂີ່ລົດໄປ. ເອົາເຕະ ເອົາເຕະ. ເມືອເລີຍ ເມືອໜ້າເລີຍກະ. ໂອ້ ໂອ້ ຂຸຂະ ນ້ອງໜ້ອຍເລີຍ. ໂຕນີ້ເຮົາໄດ້ຢຸດລົດເນາະ ເຮົາມາຈົບໃສ່ກົບທຳມະຊາດ ທີ່ມັນຢູ່ຫົນທາງເນາະ ໂຕນລົງກາງນາ. ກໍກົບບໍ່ໃຫຍ່ປານໃດ ແຕ່ວ່າບໍ່ໄດ້ເນາະ. ເປັນມັດເລີຍ. ສຸດຍອດຄວາມສະບາຍ ມັນມີໄຟນະ ຖ້າໃສ່ໄຟແສງໂຊລາເຊວ. ທ່ຽວນີ້ ບ້ານງາມແມ່ເນາະ. ໂອ້ ເປັນກ້ວຍຊັ້ງໃດ ກ້ວຍປາຍຫວີເນາະ ກ້ວຍຊັ້ງວ່າເພິ່ນເອີ້ນວ່າ. ຕົວນີ້ແຫຼະ ນະ. ສຳລັບ ເປັນອະໄລ ມາຕິ. ໂອ້ ເກະແລ້ວນີ້ ໄດ້ຢູ່ ມາຕິ. ລົມມາທາງໃດ? ມາບໍ່ຮອດໂຕນະ ກົ້ນຂີ້ຖັງ. ໂອ້ ບ່ອນຕົກເບັດປະເລີ. ແມ່ນໝົກຫຍັງ? ໝົກໜັງງົວ. ໝົກຕົວເອງກັບໜັງງົວ. ກິນຜັກກິນເຫຍື່ອ ມາກິນປາເລີຍ ຢາປາ. ອັນນີ້ແນວທີ່ກິນ ອັນນີ້ ນີ້ແຫຼະ ອັນນີ້ກິນ ອາຫານບໍ່ໄດ້ກິນ ບອກວ່າໄດ້ກິນ. ເພິ່ງຄັບ.